ແຫເຮົາເອົາມາ ຊິລົງນ້ຳກ່ອນເຊົ້ານີ້. ລົມເຫຼັ້ນ. ເອົາແຫເອົາມອງມາຄືເກົ່າພີ່ນ້ອງມື້ນີ້. ພາມອງນ້ອຍ ມອງກ້ອຍ ເອົາໄວ້ໃຫ້ພາໄປກາງຫາມອງປານ້ອຍແຍງ. ມາຄົບຄືເກົ່າມື້ນີ້ ແຫເຮົາເອົາມາ ຊິລົງນ້ຳກ່ອນເຊົ້ານີ້. ອັນນີ້ມອງ ມອງໂປ້ ເອົາໄວ້ກາງ. ເຄື່ອງມື ມື້ນີ້ ມາມື້ນີ້ ນ້ຳຄືວ່າຫຼາຍກວ່າເກົ່າເລີຍ. ບໍ່ຮູ້ວ່າມັນເຂົາຕັນບໍ່ ຫຼືວ່າເຂົາປ່ອຍມາແຕ່ເທິງ. ຊິເອົາມອງລົງໄປກາງກ່ອນ. ເອົາມາຄົບເລີຍມື້ນີ້. ຈັກໂມງ ມອງນີ້ຊິລົງກ່ອນແລ້ວມື້ນີ້. ນ້ຳໄຫຼແຮງ.ນີ້ເຮົາຊິເຮັດເປັນໄມ້ອັນນີ້ ເຮົາຊິເຮັດເປັນແຫວຄໍມາ ເພາະວ່າເຫັນຮອຍສັດມັນຫາກິນ ບໍ່ຮູ້ວ່າມັນເປັນຮອຍໜູ ຫຼືວ່າຮອຍພັງພອນນະ ມັນຂວດຫາເຫຍື່ອ. ເຊືອກແຫວ. ພໍດີເຫັນຮອຍມັນອອກຫາກິນຍາມເຊົ້າ ກໍບໍ່ແນ່ໃຈວ່າເປັນຮອຍໜູ ຫຼືຮອຍພັງພອນ ຫຼືວ່າຈອນພອນ. ອັນນີ້ເອົາມາເຮັດແຫວ ເປັນແຫວແບບຢຽບ. ອັນນີ້ເປັນຮອຍມັນອອກຫາກິນ ນີ້ ເປັນຮອຍມັນອອກຫາກິນ. ອັນນີ້ມັນເປັນຂີ້ຂອງສັດນະ ແຕ່ວ່າກໍບໍ່ແນ່ໃຈວ່າມັນເປັນສັດຊະນິດໃດ. ບໍ່ຮູ້ວ່າມັນເປັນໜູ ຫຼືວ່າພັງພອນນະ ເພາະວ່າຂີ້ຂອງມັນນີ້ຈະກິນຫຍ້ານີ້. ໜ້າຈະແມ່ນໜູພຸກເນາະ ໜ້າຈະແມ່ນໜູພຸກອັນນີ້. ດຽວເບິ່ງທາງມັນກ່ອນ. ນີ້ເດ້ ນີ້ ທາງມັນເດີນເປັນແປ້ວເລີຍເດ້ນີ້. ນີ້ມີຂີ້ນຳ. ໂອ້ ສຸດຕາມປ່າຫຍ້ານີ້ເລີຍ ຈົນມຸ່ນ. ມັນອອກຫາກິນໃໝ່ໆນີ້ ຮອຍມັນຂວດດິນ. ລົມແຮງຫຼາຍ ລົມເບິດມື້ເບິດເວັນ ລົມ. ລົມເອົາແທ້ເອົາວ່າໄວ້. ເອົາຈີ່ນະ ເລືອກເອົາຮອຍກີ້ນະ ຮອຍກີບກີ້ນະ ເອົາແຕ່ມັນໃຫຍ່ ເອົາມາຈີ່ໄຟ. ເອີຍ ເອີຍ ຕົກແລ້ວ ບໍ່ໄດ້ປາມື້ນີ້. ປ່ຽນແນວ ປ່ຽນແນວ ປ່ຽນອາຫານມື້ນີ້ ຈີ່ຮອຍກີບກີ້. ປ່ຽນເມນູ ເອົາເມນູຮອຍກີບກີ້. ມີຮອຍປາກກວ້າງນີ້ ຈີ່ແຮງຄັກ. ນ້ຳເລີ່ມອອກແລ້ວບາດນີ້. ອ້າວ ອັນນັ້ນກະສອດລົງພຸ້ນອີກ. ລົມແຮງໂພດ ລົມ. ດຽວເຮົາປີນໃຫ້ມັນອັນນີ້ກ່ອນ ຈັບບໍ່ໄດ້ເລີຍນີ້. ປີນໃຫ້ມັນສຸກ. ມັນສຸກແລ້ວ ມັນກໍຊິເປັນປະມານນີ້. ແຕ່ວ່າຜູ້ບາງຄົນມັກປີ້ງກໍໄດ້ ມັກອັນນີ້ກໍໄດ້. ດຽວຊິໃຫ້ເບິ່ງທາງໃນ ວ່າຫອຍກີບກີ້ນີ້ ຜູ້ບາງຄົນບໍ່ເຄີຍກິນເນາະ ກໍຊິປະມານນີ້ ທາງໃນມັນເນາະ. ເຮົາກໍບໍ່ແນ່ໃຈວ່າຫອຍກີ້ນີ້ມັນກິນຫຍັງແດ່. ມັນຈະກິນຂີ້ດອກຂີ້ດິນເນາະ. ມັນກໍມີໄສ້ຄືກັນ. ຫອຍກີ້ ຫອຍກີບກີ້. ອັນນີ້ໂຕມັນອ້າອອກນີ້ກະມັນສຸກພໍດີເລີຍ ໂຕນີ້ ໂຕໃນຫັ້ນກະພໍດີກິນແຫຼະນະ. ຊິເອົາອອກເລີຍ ສູດນີ້ ນີ້ກໍພໍດີເລີຍ ຮັບປະທານໄດ້. ເຮົາຈະເອົາອອກມາກໍຊິປະມານນີ້ ຂ້າງໃນເນາະ. ຫອຍກີ້ ອັນນີ້ກໍຍັງຫຼາຍເຕີບ ດຽວຊິລົງໄປງົມເອົາເມືອບ້ານອີກ. ໂອ້ຍ ຮ້ອນແທ້ ໂອ້ຍ ຮ້ອນ ຮ້ອນ. ເອົາອອກກ່ອນ ເອົາສົມຈີແລ້ວອອກ. ມັນຈະໄໝ້. ອ້າວ ອັນນີ້ສຸກພໍດີຕົວນີ້ ແບບນັ້ນແຫຼະ ມັນສຸກ. ກະອອກມັນມາ ຄ່ອຍອອກມາ. ນີ້ຄືກັນ ກະອອກມາ. ຍັງອີກບໍ່? ໃສ່ອັນນີ້ ຖືມາ ມີແຕ່ເຂົ້າກັບແຈ່ວ ຖືມານີ້ ເຂົ້ານີ້ກໍຫຼາຍເຕີບຢູ່ ມືເປັນຈັ່ງຊີ້ແຫຼະ ເປື້ອນແດ່. ກິນເຂົ້າລິມແມ່ນ້ຳມື້ນີ້ ເຢັນໆ. ບໍ່ມີແນວປູ ເອົາຫຍ້າເລັດປູ. ໂອ້ ບາງອັນກໍຈົນໄໝ້ ຈົນໄໝ້ເບິດ. ຫອຍກີບກີ້ ຊິເບິ່ງມຸມ ໂຕມັນສຸກແລ້ວກໍຊິໄດ້ປະມານນີ້. ມາພີ່ນ້ອງ ແຊບໆ. ເມນູຫອຍກີ້. ນົກໃຫຍ່ແລ້ວ. ໂອ້ ໜາວ ໜາວ ຫາກໍຂຶ້ນມາແຕ່ນ້ຳ ກູ້ມອງແລ້ວກະມາງົມຫາມີດຫາພ້າ ຫາບໍ່ເຫັນ ຫາບໍ່ເຈີ ຈັກມັນເສຍຢູ່ໝ່ອງໃດ ຈັກມັນຕົກນ້ຳແຖວນັ້ນບໍ່ ກະບໍ່ແນ່ໃຈຄືກັນ ບໍ່ຮູ້ວ່າເຮົາມ້ຽນຢູ່ເທິງບໍ່ ຫຼືວ່າເຮົາເຮັດເຮຍບ່ອນໃດນະ. ຫາກະມາແຕ່ງົມກີ້ແລ້ວກະມາ ຂຶ້ນມານີ້ກະເອົາເຄື່ອງໄປພຸ້ນນະ. ຄັນມັນຕົກໜ້າຈະຕົກຢູ່ລ່ອງພຸ້ນ ລ່ອງໃຕ້ພຸ້ນ. ໜາວຫຼາຍ ບໍ່ໄຫວ. ດຽວມື້ໜ້າຊິມານຳເອົາໃໝ່. ມື້ນີ້ກູ້ມອງແລ້ວ ອອງຢານີ້ ປຽກ ກູ້ມອງແລ້ວ ແຕ່ວ່າກັບດັກທີ່ເຮົາໃສ່ເນາະ ແຫວທີ່ເຮົາໃສ່ນີ້ ອີກ 2-3 ມື້ຊິມາຢາມເທື່ອໜຶ່ງ ແຕ່ວ່າມື້ນີ້ຍັງງຽບຢູ່. ເຮົາກະແນມເຫັນລຽບຕາມແຈປ່າ ແຈລຳຫ້ວຍແຖວນີ້ແຫຼະ ປ່າຫຍ້າແຖວນີ້. ດຽວມື້ໜ້າຊິມາເບິ່ງໃໝ່ ແລ້ວກະຊິມານຳເອົາມີດເອົາພ້າທີ່ເຮົາຕົກຫຼົ່ນ ວ່າມັນເຮຍໝ່ອງໃດ. ໂອ້ຍ ບໍ່ໄຫວພີ່ນ້ອງ ກັບບ້ານບັດນີ້ ໜາວໆ.